ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 16 ຂໍ້ທີ 16 ນີ້ຈະເປັນຂໍ້ສຸດທ້າຍ ແລະ ຢູ່ໃນນີ້ກໍງ່າຍໆ ກໍຄືກັນກັບຂໍ້ທີ 14 ແລະກໍ 15 ສົມຜົນຄື້ນຕາມເສັ້ນເຊືອກແມ່ນ y ເທົ່າກັບ 2 ຊີນ 5 ປີ x ບວກໃຫ້ 10 ປີ t ຊັງຕີແມັດ. ຈົ່ງຄິດໄລ່ໄລຍະເຄື່ອນຍ້າຍສູງສຸດຂອງການສັ່ງກອຍ, ຄວາມໄວ ແລະ ຄວາມຍາວຄື້ນ. ຂໍ້ ຂ ໄຂ່ ຄວາມໄວສູງສຸດຂອງການສັ່ງກອຍຂອງຄື້ນ. ສຳລັບຢູ່ໃນຂໍ້ນີ້ກໍຄືການເຂົາຈະໃຫ້ວ່າ ຢູ່ໃນນີ້ເຮົາຈະມີ y ຕົວນີ້ເທົ່າກັບ 2 ຊີນ ແລ້ວກໍ 5 ປີ t ບວກໃຫ້ ໂອເຄ ຂໍໂທດທີ 5 ປີ x ບວກໃຫ້ 10 ປີ ແລ້ວກໍ t ຢູ່ໃນນີ້ເຮົາກໍຈະມີສົມຜົນເທົ່າກັບ a ຄືເກົ່າ ຊີນ ແລ້ວກໍ 2 ປີ x ສ່ວນໃຫ້ລຳດາ ບວກໃຫ້ 10 ປີ t ຢູ່ໃນນີ້ ອໍ ບວກໃຫ້ 2 ປີ t ສ່ວນໃຫ້ t ໃຫຍ່. ຢູ່ໃນນີ້ເຂົາຈະໃຫ້ຊອກຫາໄລຍະເຄື່ອນຍ້າຍ ຢູ່ໃນນີ້ເຂົາຈະໃຫ້ເຮົາຊອກຫາໄລຍະເຄື່ອນຍ້າຍສູງສຸດ ນັ້ນກໍຄືຕົວນີ້ ຖ້າເຄື່ອນຍ້າຍສູງສຸດແລ້ວກໍຄື a ຕົວນີ້ເປັນໄລຍະປ່ຽນເທົ່າກັບ ຢູ່ໃນນີ້ກໍຈະເປັນ 2 ອັນນີ້ຈະເປັນຢູ່ຫົວໜ່ວຍຊັງຕີແມັດ ຈະເປັນຢູ່ໃນ 2 ຊັງຕີແມັດ. ແລະ ຂໍ້ຕໍ່ໄປເຂົາໃຫ້ເຮົາຊອກຫາຄວາມໄວ ແລະ ຄວາມຍາວຂອງຄື້ນ. ແຕ່ກ່ອນຈະຊອກຫາຄວາມໄວໄດ້ ເຮົາຄວນຈະໄປຊອກຫາຄວາມຍາວຄື້ນ ແລະ ເວລາຮອບວຽນກ່ອນ. ຢູ່ໃນນີ້ເຮົາກໍຈະມີຢູ່ວ່າ 5 ປີ 5 ປີ x 5 ປີ x ຕົວນີ້ຈະເທົ່າກັບ 2 ປີ ເທົ່າກັບ 2 ປີ x ສ່ວນໃຫ້ລຳດາຢູ່ໃນນີ້ ຕົວນີ້ ແລະ ຕົວນີ້ຈະຄາດກັນ ລຳດາຂອງເຮົາຈະເທົ່າກັບ 2 ສ່ວນໃຫ້ 5 ອັນນີ້ຈະເປັນຊັງຕີແມັດ ແລະ ເວລາຮອບວຽນຕົວນີ້ຈະເທົ່າກັບເທົ່າໃດ? ເຮົາກໍຈະຈັບສອງຕົວນີ້ມາເທົ່າກັນ ກໍຄືເຮົາຈະມີ 10 ປີ t ຕົວນີ້ເທົ່າກັບ 2 ປີ t ຕົວນີ້ສ່ວນໃຫ້ t ໃຫຍ່ 2 ປີຕົວນີ້ຕັດກັບຕົວນີ້ t t ຕັດກັນ ຈະຍັງເຫຼືອຢູ່ວ່າ t ຕົວນີ້ຈະເທົ່າກັບ ຖອນໃຫ້ t ຕົວນີ້ ຕົວນີ້ຍັງເຫຼືອ 5 ຕົວນີ້ຍັງເຫຼືອ 1 ສະແດງວ່າຈະເທົ່າກັບ 1 ສ່ວນ 5 ຫຼືເທົ່າກັບ 0.2 ວິນາທີຢູ່ໃນນີ້. ຖ້າຕ້ອງການຊອກຫາຄວາມໄວ ຄວາມໄວຂອງເຮົາກໍຈະເທົ່າກັບ ລຳດານີ້ສ່ວນໃຫ້ເວລາ ກໍຈະເທົ່າກັບ 5 ສ່ວນໃຫ້ 5 ແລ້ວກໍສ່ວນໃຫ້ 0.2 v ຂອງເຮົາຈະເທົ່າກັບ 2 ຫານໃຫ້ 5 ຄູນໃຫ້ 0.2 v ຂອງເຮົາຈະເທົ່າກັບ 2 ຫານໃຫ້ 1 ຈະເທົ່າກັບ 2 ຊັງຕີແມັດຕໍ່ວິຢູ່ໃນນີ້ ເພາະຕົວນີ້ເປັນຫົວໜ່ວຍຢູ່ໃນຊັງຕີແມັດ. ແລະ ເຂົາຍັງຖາມອີກວ່າຢູ່ໃນຂໍ້ ຂ ໄຂ່ ວ່າ ຄວາມໄວສູງສຸດກໍຄື v max ຕົວນີ້ເທົ່າກັບເທົ່າໃດ? v max ກໍເທົ່າກັບ a ຄູນໃຫ້ໂອເມກາ ໂອເມກາຂອງເຮົາກໍຈະເທົ່າກັບ 2 ປີ ສ່ວນໃຫ້ t v max ຂອງເຮົາກໍຈະເທົ່າກັບ 2 ຕົວນີ້ຄູນໃຫ້ 2 ປີ ສ່ວນໃຫ້ເວລາຕົວນີ້ກໍຄື 0.2 v max ຂອງເຮົາກໍຈະເທົ່າກັບຕົວນີ້ ແລະ ຕົວນີ້ຫານກັນຈະໄດ້ວ່າຕົວນີ້ຈະຍັງເຫຼືອຢູ່ 10 10 ຄູນອັນນີ້ຈະເປັນ 20 ສະແດງວ່າ 20 ປີຢູ່ໃນນີ້ ຫຼືຈະເທົ່າກັບ 20 ຄູນໃຫ້ 3.14 ເທົ່າກັບ 6.28 ອັນນີ້ເປັນຢູ່ແມັດຕໍ່ວິນາທີ ອັນນີ້ຊັງຕີແມັດຕໍ່ວິນາທີ ອັນນີ້ຈະເປັນຄວາມໄວສູງສຸດຢູ່ໃນນີ້.